ທາຍສະບາຍດີ. ໂອ້ຍ ຍອດຊາພີ່ນ້ອງ ງາມໆ ຊາຂຽວ. ໂອ້ຍ ນີ້ກົກໝາກກາເຟ. ເອົາລະ ໂອ້ຍ ເມື່ອຍ. ສຸດແລ້ວບໍ່? ເອົາມາສວນພີ່ນ້ອງເນາະ. ໝາກດອກໆແດງໆ ມັນໜ່ວຍໜຶ່ງສອງໜ່ວຍກໍເອົາເບິດເລີຍເດີ. ຕົວນີ້ເຈົ້າເກັບແລ້ວບໍ່? ເອີ ຂ້ອຍ ໂອ້ ເອີ ນີ້ເດ້ ຍັງຢູ່ນີ້ ສອງໜ່ວຍສາມໜ່ວຍ ເກັບເອົາ. ໝາກຂຽວໝາກເຂີຍມັນກໍເອົາເບິດ. ນີ້ໆ ໂອ້ ຕົວນີ້ແຮງວ່າຍັງບັກຫຼາຍ ຂູດເອົາເບິດໂລດ. ມັນມີແຕ່ໝາກແນວນີ້ ເອີ ເອີ ວ່າທາງຫຼັງຂອງເຈົ້າບໍ່ກ້ຽງຊ້ຳ. ເຮົາເກັບບໍ່ພໍນີ້ ບໍ່ພໍມື້ອື່ນນີ້ກໍສຸກໂລດນະ ຄັນເຮົາເອົາບໍ່ເບິດ ຂອງມັນໝາກສຸກຢູ່ແລ້ວ. ອອກມາໝົດແລ້ວບໍ່? ຈຳຫົວເລີຍເດີແດນເດີ ເຮົາສຸດແລ້ວເຮົາມາຕໍ່ໝ່ອງເກົ່າ. ເອີ ເອົາຄົນລະແຖວກໍໄດ້ ເຮົາໄວ້ຈັ່ງນັ້ນເຮົາກໍຕໍ່ໃໝ່. ເອົາມັນເບິດ ກໍເກັບຫົວໜ້າມັນຈັ່ງອັນ. ລູກເພິ່ນວ່າເອົາໄປ ໄປປົວນີ້ ທີ່ອີ່ສັງມານຳມຶງເນາະ ມັນໜັກອີ່ຫຍັງມຶງ? ບໍ່ມີຫຍັງດອກ ມັນໜັກ. ຜູ້ນີ້ລະຢູ່ນຳຫຼັງເນາະ ຜູ້ນີ້ຢູ່ທາງໜ້ານະ. ຮະ? ຂອງອັນນີ້ບໍ່? ນີ້ບໍ່? ເຈົ້າກໍເອົາມັນໝົດເດີ. ນີ້ລະ ນີ້ກໍຍັງຢູ່ນີ້ຊື່ໆ. ນີ້ເດ້ ນີ້ເດ້ ມັນຫ່ຽວໆ ຈັ່ງຊີ້ກໍເອົາ. ໂຕໃດເຮົາເບິ່ງວ່າຄວາມສ່ຽງມັນສູງ ເຮົາກໍຄ່ອຍກອງເອົາ. ນີ້ ເຫັນບໍ່? ສົ່ງກັບບໍ່? ວ່າເຮົາເກັບຊຸດໜ້າມັນກະຈັ່ງຊິງາມຫັ້ນນາ. ນີ້ເຫັນບໍ່? ນີ້ທາງຫຼັງ ໂຕນີ້ກະແຖວເຈົ້າບໍ່ນ້ອຍ? ນີ້ ນີ້ເດ້ ນີ້ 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 ເຈົ້າແນມເບິ່ງນີ້ ແມ່ນບໍ່ອັນນີ້? ແຖວເຈົ້າຫວາ? ຫັ້ນເດ້ ໄປແລ້ວຄ່ອຍເກັບ. ຂະໜາດນີ້ເຮົາເອົາເທື່ອລະແຖວກໍໄດ້ ເຮົາໄວ້ກໍສຸດກໍຕໍ່ໃໝ່. ມັນຈັ່ງບໍ່ເມື່ອຍເຮົາຫັ້ນນາ ເຮົາກໍເບິ່ງທົ່ວ. ແມ່ນ ກະເປກາງຫູດເບິດ. ໂລດ ໂລດ ບໍ່ຮູ້ເຮືອນຜູ້ສາວຢູ່ບ່ອນໃດຊິໄປ. ເພາະວ່າກາເຟມັນບໍ່ສຸກ ມັນກໍເປັນຈັ່ງຊີ້ ຝົນມັນຫຼາຍ. ນີ້ບໍ່ ທາງຫຼັງນີ້ກໍຍັງແດງໆ. ໂອ້ ອັນນັ້ນເຮົາກໍເກັບຕາມຖ້ວຍ. ຮະ? ເຮົາກໍເບິ່ງແຖວໃຜແຖວມັນໃຫ້ມັນ ເສຍດາຍມັນ ມັນເກັບບໍ່ ເສຍດາຍຫັ້ນແຫຼ້ວ. ຜູ້ເຈົ້າໄດ້ ຜູ້ຂ້ອຍກໍໄດ້. ມັນງວດທຳອິດມັນກໍຈັ່ງຊີ້ແຫຼະ. ໂຕໃດເຮົາກະຊິຫັກ ເຮົາກໍຄ່ອຍຍ້ອນເອົາ ເພາະວ່າກາເຟມັນອັນນີ້ໝອດ. ກັບຫຼານ ກຳໄລ 100 ຊ່ຳນີ້ ໂທ້ ກໍຊິເປັນລູກມືຄືກັນນະ ຕີກະສອບໃຫ້. ສຸດແລ້ວເນາະ ສຸດແລ້ວເນາະ. ແດງຄືໝາກແອັບເປິ້ນພຸ້ນເດ້. ແມ່ນບໍ່? ຂ້ອຍກໍລົງບອກໃຫ້ເອົາຄົນລະແຖວເນາະ ທຳອິດເນາະ. ບາດເຮົາສຸດແລ້ວ ຕໍ່ໃໝ່ເຮົາກໍເອົາຄົນລະແຖວເດີ ຜູ້ໃດເອົາສອງ. ພໍເຮົາສຸດແລ້ວ ເຮົາກໍຕໍ່ໃໝ່ ຕໍ່ໃໝ່ ຕໍ່ໃໝ່ ມັນກໍໄວຄືກັນ. ໂອ້ຍ ແມ່ເຈົ້າບໍ່ຊື້ໃໝ່ເອີຍ ເກີບກໍໄດ້.